ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ບໍ່ວ່າຊິເປັນພີ່ນ້ອງທັງຝັ່ງລາວ ທັງຝັ່ງໄທ ທັງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້າບ້ານເຮົາຄືເກົ່າເນາະພໍ່ແມ່ພີ່ນ້ອງ. ມື້ນີ້ບ່າວຕ້າກໍຊິພາພໍ່ແມ່ພີ່ນ້ອງເຂົ້າໄປທີ່ບ້ານນາສະຫວ່າງເນາະ, ກໍຄືເຂົ້າໄປຫານ້ອງຫວາເພິ່ນນັ້ນແຫຼະ. ມື້ນີ້ບ່າວຕ້າກໍໄດ້ໂທສັ່ງຊ່າງນ້ຳສ້າງບາດານເນາະ, ເຂົ້າໄປເຈາະນ້ຳສ້າງບາດານໃຫ້ນ້ອງເພິ່ນ, ເພາະວ່າເລື່ອງເຮືອນນີ້ກໍໜ້າຊິແລ້ວແຫຼະເນາະ, ເພາະວ່າທາງຊ່າງເພິ່ນກໍໄດ້ໂທມາບອກບ່າວຕ້າວ່າ ເຮືອນນະເນາະ ໄດ້ມຸງສັງກະສີແລ້ວ ໄດ້ອ້ອມຝາແລ້ວເນາະ, ຍັງເຫຼືອແຕ່ບັນໄດເພິ່ນວ່າ. ດຽວຈັ່ງໃດກໍຊິເຂົ້າໄປຕິດຕາມ ເຂົ້າໄປຮັບຊົມນຳກັນ. ຫົວບັນໄດເພິ່ນກໍໜ້າຊິເຮັດຫົວບັນໄດແຫຼະມື້ນີ້ ເພາະວ່າເພິ່ນກໍໄດ້ໂທມາບອກບ່າວຕ້າເນາະ ແຕ່ເຊົ້າພຸ້ນແຫຼະ. ບ່າວຕ້າກໍໄດ້ນັດກັບຊ່າງນ້ຳສ້າງບາດານພ້ອມເນາະ ໃຫ້ເຂົ້າໄປເຈາະໃຫ້ນ້ອງເພິ່ນເລີຍ. ກໍຈັ່ງໃດກໍເຂົ້າໄປຕິດຕາມຮັບຊົມນຳກັນເນາະ. ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນລຸງນິຍົມຫຼາຍໆເນາະ ທີ່ເຂົ້າມາຊ່ວຍ. ໂອ້ ເພິ່ນກໍເຂົ້າມາຊ່ວຍແຕ່ຕົ້ນຈົນຈົບ ເພິ່ນກໍໄດ້ ຕັ້ງແຕ່ເນາະ ເລື່ອງດິນ ລຸງນິຍົມ ເລື່ອງດິນ ເຮືອນ ແລ້ວກໍຈົນມາຮອດນ້ຳສ້າງບາດານ ລຸງນິຍົມເນາະ ແລ້ວກໍແມ່ນ້ອຍເນາະ ແມ່ນ້ອຍເພິ່ນກໍຢູ່ອົດສະຕາລີເນາະ, ສ່ວນອ້າຍວຽງຄອນແກ້ວເພິ່ນກໍຢູ່ຢູໂຣບ ແລ້ວກໍລຸງໄກ່ເນາະ ແມ່ບົວ ແມ່ກຸ້ງ ເພິ່ນກໍ ໂອ້ ເຂົ້າມາຊ່ວຍກັນຈົນເສັດສິ້ນສົມບູນເຮືອນກັນເນາະ. ເພາະວ່າຊ່າງເພິ່ນກໍໄດ້ໂທມາບອກບ່າວຕ້າວ່າແລ້ວແລ້ວເນາະ, ບ່າວຕ້າກໍວ່າໜ້າຊິແລ້ວແຫຼະ ກໍຊິເຂົ້າໄປເບິ່ງ ເຂົ້າໄປຕິດຕາມຮັບຊົມນຳກັນ. ຈັ່ງໃດກໍໄປເບິ່ງໄປຊົມຫານ້ອງຫວາເພິ່ນເລີຍເນາະ, ເພິ່ນກໍຢູ່ເຮືອນຢູ່ ເພາະວ່າແລ້ວຈັ່ງຄ່ອຍໄປເບິ່ງບ່ອນທາງຊ່າງນຳຫຼັງ. ກໍຂໍອະນຸຍາດຂຶ້ນເຮືອນແດ່ເດີ. ໂດຍ ໂດຍ ເຈົ້າ ສະບາຍດີ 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 ສະບາຍດີ. ປ້າເພິ່ນກໍຢູ່ນຳກັນເນາະມື້ນີ້. ໂດຍ ໂດຍ ເຮັດຫຍັງນີ້ຮະ? ຊິອັນແລ້ວ ຊິຂົ້ວກັບປາແລ້ວລູກ. ໂອ້ ຂົ້ວກັບປາ ໄປເຮືອນ ໄປຍໍແຂກກັນບໍ່? ໂດຍ ໂດຍ ເພິ່ນກໍກຳລັງທາງນ້ຳສ້າງເນາະ. ໂດຍ ກໍມານັ່ງນີ້ກ່ອນຈັກໜ່ອຍ ໃຫ້ແມ່ເພິ່ນເຮັດກ່ອນ ເພາະວ່າຢາກຖາມເລື່ອງຂຶ້ນເຮືອນຂຶ້ນຫຍັງ. ໂອ້ ໄຄແນ່ແຕ່ຜົວອັນຈອມໂຫດເພິ່ນນອນເນາະມື້ນີ້. ບ່າວຕ້າກໍຕັ້ງຊື່ຫຼິ້ນໃຫ້ເພິ່ນຈອມໂຫດຈອມຂີ້ດື້ມື້ນີ້. ໂດຍ ໂດຍ ກະອັນນີ້ກໍຄືປ້າຂອງນ້ອງຫວາເພິ່ນເນາະ ຜູ້ໃຫຍ່ ຜູ້ເປັນຜູ້ໃຫຍ່ ຜູ້ຫຼັກຜູ້ແຫຼ່ງເພິ່ນລະ. ກະຈັ່ງໃດ ຄືວ່າບັດມື້ນັ້ນນະ ກະເພິ່ນກໍເຫັນເພິ່ນຖາງປ່າຖາງຫຍັງຢູ່ເນາະ. ບໍ່ ຈົ່ມບໍ່ມີຜ້າ ມື້ນີ້ກະບ່າວຕ້າກະຊື້ຜ້າມາໃຫ້ ແມ່ນໆໆ ນ້ອງເພິ່ນແລ້ວເນາະ. ຜ້າບໍ່ເຂົ້າ ຈົ່ມບໍ່ມີຜ້າວ່າຢືມ ບ່າວຕ້າກະຊື້ມາໃຫ້ສອງດວງ ແລ້ວກະສຽມ ແລ້ວກະມີດເນາະ. ໂດຍ ແມ່ນໆ ກະບັດຂຶ້ນເຮືອນຂຶ້ນຫຍັງເດ້ຊະແມ່ໃຫຍ່? ຂຶ້ນເຮືອນກະຕາມຮີດປະເພນີ. ໂດຍ ອັນພວກນີ້ຫັ້ນຕ້ອງແຫ່ເດ້ລູກ. ແຫ່ບໍ່? ແຫ່ ຕ້ອງແຫ່. ໂອ້ ບໍ່ມີຜູ້ໃຫຍ່ ແລ້ວກໍຕ້ອງຈ້າງເຂົາ ຈ້າງຜູ້ໃຫຍ່ເພິ່ນ. ໂອ້ ແບບຜູ້ໃຫຍ່ເພິ່ນຂຶ້ນກ່ອນ. ໂອ້ ແບບແຫ່ອຸ້ມສາດອຸ້ມໝອນກັນບໍ່? ອຸ້ມກໍໄດ້ ແຕ່ບໍ່ອຸ້ມກໍໄດ້ ຕ້ອງກາງຄັນຫົມມາ ຕ້ອງໄປເຊົ່າຄັນຫົມເຂົາ ແລ້ວກໍມີມີດອີກດວງໜຶ່ງພາຍໄປ. ມີມີດມີພ້າ. ເອີ ແຕ່ວ່າພ້າ ມີດຫັ້ນມີແລ້ວ ມີດນະ ມີແລ້ວ ມີ. ໂອ້ ໄປເຊົ່າເຂົາ ມີດບູຮານວ່າລະ ມີດເມື່ອກ່ອນພຸ້ນແຫຼະ ຕ້ອງໄປເຊົ່າເຂົາ. ໂອ້ ມີມີດ. ມີມີດ ມີດຍາວພີ້ແຫຼະ. ໂອ້ ມີດບູຮານອີກເນາະ. ມີດບູຮານ. ໂອ້ ກະທີແຫຼະເນາະ ຜູ້ໃຫຍ່ບັດຜູ້ໃຫຍ່ເພິ່ນເວົ້າເນາະ ເພາະວ່ານ້ອງຫວາເພິ່ນກະບໍ່ຮູ້ດອກມື້ນະ. ບໍ່ຮູ້ອັນນີ້. ເພິ່ນວ່າມີນ້ຳໄປຕັ້ງໄວ້ເພິ່ນວ່າ ແລ້ວກໍຜູກແຂນທຳມະດາ. ແມ່ນແລ້ວ. ໂອ້ ເຮົາຕ້ອງໄດ້ແຫ່ໄດ້ຫຍັງ. ໄດ້ແຫ່ໄດ້ຫຍັງ ແບບໝໍສູດນຳບ້ານນີ້ເນາະ. ໝໍສູດກໍມັນຂຶ້ນກັບອັນນັ້ນແລ້ວແຫຼະ. ໂອ້ ສູດຂຶ້ນຜູ້ໃຫຍ່ ສົມມຸດຄືແມ່ນີ້ເນາະ. ໂດຍ ໂດຍ ຄືແມ່ນະຍ່າງໄປນະ ຍ່າງໄປ ອໍ ສາມຮອບ. ໂດຍ ໂດຍ ກໍແມ່ກໍ ໂອ້ ລູກກໍນັ່ງຢູ່ເຮືອນ ຖາມ ລູກກໍນັ່ງຢູ່ເຮືອນ ຕ້ອງຖາມລູກວ່າ ມາແຕ່ໃສ ມາແຕ່ຊື້ງົວຊື້ຄວາຍ. ໂດຍ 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 ມາແຕ່ສາລະວັນພຸ້ນແຫຼະ ໂອ້ ພຸ້ນແຫຼະ ມາແຕ່ເດິກແຕ່ໄກພຸ້ນແຫຼະ ແຕ່ມາແຕ່ເມືອງໝັ້ນ ສາລະວັນ ຂອນແກ່ນ. ໂອ້ ໄປເມືອງພູເມືອງຜາພຸ້ນແຫຼະ ຊື້ງົວຊື້ຄວາຍ ແຕ່ວ່າຮີດມັນເປັນແນວນັ້ນ. ອໍ ຄັນບໍ່ກະແລງມັນຈະແພ້ຄົນ. ໂອ້ ຂຶ້ນເຮືອນຂຶ້ນຊານ ແຕ່ວ່າມັນອັນນັ້ນມັນໜ້ອຍ. ໂດຍ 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 ເຂົາ ຮີດເພິ່ນເນາະ. ໂດຍ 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 ກໍເນາະ ແມ່ປ້າເພິ່ນກໍວ່າມີຮີດມີຄອງ ຕ້ອງມີແບບແຫ່ເນາະ ມີມີດຍາວເພິ່ນວ່າ ແຕ່ຈັ່ງໃດແບບ ມີຄັນຫົມກາງໄປ. ມື້ອື່ນກໍຄືມອບໃຫ້ຊຸມເຈົ້າຫັ້ນແຫຼະຊະ ເຮັດແນວໃດ ວ່າຮີດຊຸມເຈົ້າກໍເຮັດຕາມນັ້ນ ກໍເຮົາກໍຊິມາຢູ່ຫັ້ນແຫຼະເນາະ. ກໍມີຂ້າເປັດຂ້າໄກ່ຢູ່ບໍ່ ແບບໃດ? ຂ້າ ພໍໄດ້ໃຫ້ແຂກຄົນກິນບໍ່? ແມ່ນໆ. ໂອ້ ມີຂຶ້ນເຮືອນຂຶ້ນຊານເນາະ. ໄກ່ ກໍຈັ່ງໃດແບບຫາພີ່ນ້ອງຫຼາຍແທ້ບໍ່? ໂອ້ ອີງຕາມແຫຼະ ຄັນວ່າເຮົາມີຢູ່ມີກິນນັ້ນ. ໂອ້ ຄົນກິນອີ່ມແລ້ວກໍບໍ່ໃຫ້ໝູ່ເລົ່າຂວັນນະ ວ່າແລ້ວກໍ ໂອ້ ມັນເປັນແນວນັ້ນເດ້ລູກ. ໂດຍ ໂດຍ ໂດຍ. ຄັນວ່າຊ່ຳໃດຊ່ຳໜຶ່ງກໍມີແຕ່ລູກກັບຫຼານ ແຕ່ວ່າຈ້າງຢູ່ແລ້ວຮີດມັນ. ແມ່ປ້າກໍບໍ່ໄດ້ ແຕ່ລູກກໍບໍ່ໄດ້ ກໍສົມມຸດລູກໄປກໍຕ້ອງເອົາເງິນໃຫ້ລູກ ມັນບໍ່ໄດ້ ຄືລູກຂ້ອຍນະຂຶ້ນນະ ຂຶ້ນມານະ ຄັນສອນມັນເດ້ແນວນັ້ນແນວນີ້ກໍຕ້ອງຂຶ້ນຕາມຮີດເດີ. ໂອ້ ມັດແຂນເຂົາໄດ໋ ລູກກໍຕ້ອງມັດແຂນແມ່. ໂອ້ ແນວນັ້ນໄດ໋ ຄືກັນກັບແນວລະ ເວົ້າລະອາຈານນະ ເວົ້າລະ ໂດຍ ເປັນແນວນັ້ນນະ. ແບບຕ້ອງໄດ້ມັດແຂນເພິ່ນ. ມັດແຂນເພິ່ນ ມື້ສັນວັນດີ ມື້ງາມຍາມດີ. ໂອ້ ໄດ້ເຮັດພາຂວັນຂ້າງໃນບໍ່ ຫຼືວ່າ ບໍ່ ມີແຕ່ ມັດທຳອັນນ່າ ເຮັດພາຂວັນມັນກໍ ອັນໄຂ່ໜ່ວຍໜຶ່ງບໍ່ ຫຼືວ່າໄດ້ ໄຂ່ບໍ່? ໂດຍ ມີ ມີໄກ່ເດ້ ໄກ່ສອງໂຕ ໄກ່ສອງໂຕ. ຊິໄດ້ຂ້າແລງ ຂ້າເຂົ້າໄປໃຫ້ຫຼານໄດ້ຫາຊື້. ໂດຍ ມີໄກ່ສອງໂຕ ແລ້ວກໍມີຜ້າຜູກແຂນ ມັດແຂນ ມີສິ້ນຜືນແພວາ. ໂດຍ ຢູ່ໃນກະໂຕກຜ້າຂາວ. ສິ້ນບໍ່ໄດ້ ສິ້ນ ບໍ່ມີແມ່ຫາບໍ່ໄດ້. ໂອ້ ເຮົາກໍເອົາສິ້ນເອົາເສື້ອ ເອົາອັນນີ້ນຳເຮືອນເຮົາແຫຼະເນາະ. ເຮັດໃຫ້ມັນໝັ້ນຄົງ ເຮັດໃຫ້ລູກຫຼານຢູ່ເຢັນເປັນສຸກ. ໂດຍ ເມື່ອກ່ອນມັນກໍເຄີຍແນວນັ້ນ ໂບລານ ໂດຍ ກໍໃສ່ໂບລານເຮົານະ ແຕ່ວ່າມັນເກີນກໍບໍ່ໄດ້. ໂອ້ ໃສ່ໂບລານ ຕ້ອງຕາມຮີດຕາມຄອງເນາະ. ຕາມຮີດຕາມຄອງ. ສ່ວນເຮືອນນີ້ເດ້ ເຈົ້າກໍໄດ້ວາງແຜນ ໄດ້ບອກເພິ່ນແລ້ວບໍ່ ແບບໃດຫັ້ນນະ? ເຮົາຢ້ານນ້ອງວ່າເພິ່ນຍັງນ້ອຍຢູ່ນະ ຢ້ານ ຍັງນ້ອຍວ່າ ຢາກໃຫ້ສຸດແລ້ວກັບຜູ້ໃຫຍ່ແດ່ແຫຼະເນາະ. ເຈົ້າຜູ້ເປັນປ້ານະ ແບບໃດແບບພໍແລ້ວເຮືອນຫຼັງນັ້ນກໍຈັ່ງມ້າງລາວວ່າ ໃຫ້ເພິ່ນມ້າງໄປລາວວ່າ. ມ້າງຫັ້ນແຫຼະ. ໂອ້ ໃຫ້ລູກຫັ້ນມ້າງໄປ ມ້າງກໍຄືວ່າຫັ້ນແຫຼະເນາະ ຕ້ອງຫາເອື້ອຍຫານ້ອງ ກໍຄືວິຊີລະເຊົ້ານັ້ນກໍແມ່ປ້ານີ້ແລ່ນໄປທົ່ວໝົດບ້ານໃດ໋. ບໍ່ແມ່ນລູກຕົວເອງຫັ້ນ ເຂົາໜີໄປຕີໄກ່ ລົດ ໂດຍ ລົດເຈົ້າຂອງ ເຂົາກໍຢາກໄດ້ເງິນຫຼາຍ ບາດນີ້ເຈົ້າກໍຮູ້ແຕ່ຄົນກິນຄົນຫຼິ້ນເນາະ. ໂດຍ ໂດຍ ບາດນັ້ນກໍແລ່ນ ເຂົາບັດບໍ່ປ້າ ບັດນັ້ນ. ອໍ ຕ້ອງໄດ້ຈ້າງນາຍບ້ານເນາະ. ຈ້າງຊາວບ້ານ. ໂດຍ ບໍ່ຊິລະ ອັນນີ້ກໍຄືກັນ. ໂດຍ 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 ກໍລູກກໍຮູ້. ໂອ້ ສັງກະສີມັນເຫຼືອບໍ່ນີ້? ໂດຍ ສັງກະສີເຫຼືອ ກໍພໍດີແລ້ວ ເອົາໄວ້ມຸງນັ້ນມຸງນີ້ເນາະ ແບບມັນເຫຼືອກໍບໍ່ເປັນຫຍັງ. ເຫຼັກກະປູໄດ້ເຫຼືອຫຼາຍຢູ່ບໍ່? ຈັກແລ້ວເດີ ແມ່ບໍ່ເຫັນນຳ. ເຫຼືອກຳໜຶ່ງ. ໂອ້ ເຫຼືອກຳໜຶ່ງ ກໍເອົາໄວ້ຕອກຫົວຕອກແຄ ກໍບໍ່ເປັນຫຍັງ. ມັນເຫຼືອກໍດີ ດີກວ່າມັນບໍ່ພໍ. ດີກວ່າບໍ່ພໍ. ສ່ວນໄມ້ບັນໄດກໍໃຫ້ຊ່າງເພິ່ນເຮັດແລ້ວ ໃຫ້ຊ່າງເພິ່ນເຮັດແລ້ວ. ກໍມີແຕ່ເພິ່ນວ່າທັນ ເພິ່ນວ່າມື້ອື່ນ ເພາະວ່າມື້ອື່ນຂຶ້ນເຮືອນເນາະ ຕ້ອງມີຫົວບັນໄດຫັ້ນນະ. ແມ່ນໆ ຖ້າບໍ່ມີຫົວບັນໄດ ໂອ້ ງານເຂົ້າເລີຍແຫຼະເນາະ. ເພາະວ່າເລື່ອງເຮືອນເລື່ອງຫຍັງອັນນີ້ກໍເຮົາມີເວລາ ເຮົາຫຍັງຈັ່ງມ້າງໄປເນາະ ເພາະວ່າເຮົາກໍມີບ່ອນຢູ່ບ່ອນອາໄສແລ້ວ. ແມ່ນໆ ລູກ ນຳຊ່າງກໍເພິ່ນກໍທັງໃຫ້ແລ້ວນະ. ດີອົກດີໃຈຄືກັນ. ໂດຍ ໂດຍ ກໍມີແຕ່ໃຫ້ດູເຮັດຂະຫຍັນຫາຄືວ່າແຫຼະ. ຈັ່ງໃດກໍເຈົ້າຊິໄປເຮັດກິນບໍ່ບາດນີ້? ກໍເຮັດກິນກໍໄປໄດ້ນະ. ເປັນຫຍັງນ້ອງ. ໂອ້ ບໍ່ເປັນຫຍັງຊະ ເພາະວ່າຢ້ານວ່າເພິ່ນຟ້າວເຮັດກິນ ກໍ ບໍ່ເປັນຫຍັງ ຄືແມ່ບໍ່ອັນນັ້ນດອກ ຊິກິນແຕ່ໝີ່ແລ້ວກໍພໍແລ້ວ. ໂດຍ ໂດຍ ກໍຄືເຄີຍ ກິນເຂົ້າເຊົ້າເດ້. ໂດຍ ກໍຄືເຄີຍບອກແຫຼະເນາະ ບ່າວຕ້າກໍມາຫຼາຍເທື່ອແລ້ວນະ. ແມ່ນໆ ຈັກຊິບອກ ຈັກຊິເວົ້າຈັ່ງໃດກໍ ຖ້າຊິເວົ້າໄປກໍເວົ້າແຕ່ຄຳເກົ່າແຫຼະ. ແມ່ນ ເພາະມັນນີ້ ຖ້າບອກໃຫ້ປູກຜັກປູກຫຍ້າກໍໄດ້ບອກໄປແລ້ວເນາະ ກໍໃຫ້ນ້ອງເພິ່ນຂະຫຍັນ ດູເຮັດຂະຫຍັນຫາ ເພາະວ່າເພິ່ນຊ່ອຍເຮົາແລ້ວເນາະ. ເຮົາກໍຕ້ອງຊ່ອຍຕົວເອງໄປອີກນະ. ກໍຄືອ້າຍເວົ້າແຫຼະ ຫຼາຍໆຄົນ ຄືສາວມີເພິ່ນບໍ ຫຼືວ່າສາວເປີ້ນ ສາວລວຍບໍ ຄືຈັ່ງໃດ? ບ່າວຕ້າກໍຄືວ່າເຄີຍເຫັນໃນຊ່ອງ ເຂົາເວົ້າຍາວເວົ້າຫຍັງນີ້ແຫຼະ ວ່າຊຽງນ້ອຍເພິ່ນກໍ ໂອ້ ຕໍ່ຍອດຕໍ່ທຶນຂຶ້ນອີກຫັ້ນນະ. ໂອ້ ເພິ່ນກໍເປັນແມ່ຄ້າຊາວຂາຍດຽວນີ້ ເພິ່ນໄດ້ເງິນຈາກຜູ້ໃຫຍ່ໃຈດີ ແລ້ວກໍເພິ່ນກໍ ໂອ້ ເອົາໄປລົງທຶນ. ສ່ວນນ້ອງຫວານີ້ກໍຢາກເປັນແມ່ຄ້າຢູ່ບໍ່? ຢາກເປັນຫັ້ນແຫຼະ. ຢາກເປັນເນາະ. ໂອ້ຍ ທຶນບໍ່ພຽງພໍ. ໂອ້ຍ ຖ້າມີທຶນນີ້ຊິເຮັດຫຍັງ ອັນດັບແລກ? ຂາຍຂະໜົມ ແລະ ຂາຍນ້ຳມັນ. ໂອ້ ຂາຍຂະໜົມ ຂາຍນ້ຳມັນ. ໂດຍ ໂອ້ ອັນດັບແລກ ໄດ້ ຕົວຈິງຈະໄດ້ໄຮ່ຈະໄດ້ນາພຸ້ນແຫຼະ. ໂອ້ ຕົວຈິງເນາະ. ກໍຄ່ອຍຄ້າຂາຍໄປ ເກັບເລັກເກັບນ້ອຍເນາະ. ແມ່ນໆ ໂຮມເທື່ອເລັກເທື່ອນ້ອຍ ດຽວກໍມີ ທາງມັນກໍເໝາະສົມແປະທາງ. ໂດຍ ໂດຍ ມັນກໍພໍດີຜ່ານລົງກັບບ້ານເກົ່າບໍ່ນັ້ນນະ? ແມ່ນໆ ບ້ານເກົ່າ ເອີ້ນອີກຊື່ໜຶ່ງຄືວ່າບ້ານຫຍັງ? ບ້ານ ບ້ານເກົ່າຫັ້ນແລ້ວ. ໂອ້ ບ້ານເກົ່າເລີຍ. ໂດຍ ໂອ້ ໂດຍ ໂດຍ ທາງລົງບ້ານເກົ່າພໍດີ ກໍຄືວ່າເນາະ ຄ່ອຍເຮັດເກັບເອົາ ແນວໃດມັນຊິໄດ້ຊິດີຂຶ້ນຫັ້ນນະ. ກໍ ໂອ້ ສາວມີເນາະ ທີ່ໄປຊ່ວຍເພິ່ນມື້ນັ້ນ ໂອ້ ເພິ່ນກໍໄປໄດ້ໄກເຕີບແລ້ວ ຊື້ຊາຫຼອກຊາເລ້ງຫັ້ນນະ ກໍບໍ່ແມ່ນຍ້ອງເພິ່ນ ສາວມີ. ແມ່ນໆ ໂອ້ ຂະຫຍັນຂະໜາດ ກໍຖ້າລໍລຸ້ນນ້ອງຫວາເນາະ ບັດນີ້ວ່າຊິເປັນຈັ່ງໃດ. ກໍເພິ່ນກໍໄດ້ແບ້ເຂົ້າມາແລ້ວໂຕໜຶ່ງ ພໍ່ແມ່ພີ່ນ້ອງ. ແມ່ນ ເພິ່ນກໍໄດ້ຊື້ແບ້ເຂົ້າມາ ສ່ວນນ້ຳສ້າງ ກະກຳລັງທັງມື້ນີ້ເນາະ ກະມີນ້ຳສ້າງ ແລ້ວກະຈັ່ງໃດຊິປູກຜັກປູກຫຍ້າ ປູກ ແມ່ນ ໝາກເຕົ້າໝາກແຕງ. ກໍລໍລຸ້ນດຽວ ອ້າຍເຂົ້າມາມື້ອື່ນ ດຽວຊິຊື້ບົວຊື້ຫຍັງເຂົ້າມາຝາກອີກຫັ້ນນະ ເພາະວ່າໄວ້ຫົດຜັກ. ບົວມີເລີຍຕິ ບົວຊື້ແນວອື່ນລູກຫັ້ນແຫຼະ ບົວ ບົວມີແລ້ວ ຫຼືວ່າຍັງຫັ້ນນະ ທີ່ວ່າເຄື່ອງຫົດນີ້ ເຄື່ອງຫົດແບບເປັນ ຍັງມີເລີຍຕິ ແບບໃນຜັກເນາະ. ເອີ ໃນ ຍັງໃນຜັກ. ໂອ້ ເອົາຜັກຫຍັງແດ່? ໂຍ ຕາມໃຈແລ້ວ. ໂອ້ ເນາະ ເປັນຜັກກາດເນາະ ຜັກຫອມ ຜັກບົ່ວ ຜັກຫຍັງ ຜັກຊີ ໄດ້ນຳນັ້ນແຫຼະເນາະ ແລ້ວກໍໃນໝາກຕຸ່ມໝາກແຕງເນາະ ໄດ້ ດຽວມື້ອື່ນຊື້ມາໃຫ້. ເພາະວ່າກໍເຮົາປູກສວນຜັກສວນຄົວໄວ້ກິນເອງດີແລ້ວນະ ຊື້ແຕ່ເກືອແປ້ງນົວທີ່ວ່າແນວຜະລິດເອງບໍ່ເປັນເນາະ. ໂດຍ ໄກ່ນີ້ກໍຈັ່ງໃດແບບມີເງິນກໍຊື້ໄວ້ເນາະ ແຕ່ໄກ່ນີ້ມັນບັດຄ່ອນຂ້າງເປືອງເຂົ້າ. ຕອນນີ້ບໍ່ໃຫ້ຊື້. ໂດຍ. ແຕ່ລູກຊິຊື້ມາໃຫ້ກໍບໍ່ໃຫ້ຊື້ ມັນກຳລັງເກີດພະຍາດຢູ່ບ້ານ. ແມ່ນໆ ເກີດພະຍາດແລ້ວກໍໄກ່ນີ້ກໍຄ່ອນຂ້າງເປືອງເຂົ້າເນາະ. ດຽວຈັ່ງໃດກໍຄ່ອຍວ່າກັນທີຫຼັງເນາະ ເລື່ອງເປັດເລື່ອງໄກ່ ເຮົາເອົາໂຕເລື່ອງເຮືອນເລື່ອງຊານເລື່ອງນ້ຳສ້າງໃຫ້ແລ້ວກ່ອນ. ຕອນນີ້ກໍແມ່ເພິ່ນກໍກຳລັງເຮັດຢູ່ຄົວກິນ ຊິໄປຍໍສ້າງເນາະ ທາງເພິ່ນທາງສ້າງຫັ້ນແຫຼະ ໜຶ້ງເຂົ້າຕໍ່ເພິ່ນກໍໄດ້. ໂດຍ ທາງນັ້ນກໍນ້ອງປາເພິ່ນກໍກຳລັງ ຕິກນ້ຳແລ້ວຫັ້ນ ຕິກນ້ຳ ບໍ່ໄດ້ຖອຍ. ໂອ້ ໂດຍ ຈັ່ງໃດກໍໃຫ້ສູ້ໆເນາະ ກໍຄືວ່າຈັ່ງໃດກໍຂໍຂອບບຸນຂອບຄຸນເພິ່ນແດ່ເດີ ຜູ້ໃຫຍ່ໃຈດີເນາະ. ສະຫວັດດີ. ຈ້າ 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 ຂໍໃຫ້ລວຍໆນະຄັບ. ໂດຍ ກໍຄືວ່າເນາະ ກໍຈັ່ງໃດກໍຕ້ອງຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນແຫຼະ ທີ່ ໂອ້ ຍື່ນມືເຂົ້າມາຊ່ວຍ. ບ່າວຕ້າກໍຈັກຊິອວຍໄຊອວຍພອນໃຫ້ເພິ່ນຈັ່ງໃດເນາະ ກໍຂໍໃຫ້ເພິ່ນລ່ຳເພິ່ນລວຍເບິດສູ່ຜູ້ສູ່ຄົນແຫຼະເນາະ ຂໍໃຫ້ລົມຂຸມເງິນຂຸມທອງເນາະ. ໂດຍ ປາສະຈາກໂລກໄພໄຂ້ເຈັບ. ໂດຍ ໂອ້ ຈັ່ງໃດກໍຈັ່ງຊັ້ນກໍ ເຮົາກໍຊິໄດ້ຂໍອະນຸຍາດໄປເບິ່ງບ່ອນທາງສ້າງເນາະ ໄປບ່ອນທາງສ້າງກໍຊິໄປນຳກັນລາວວ່າ. ໂດຍ ເພາະວ່າຢ້ານທາງນັ້ນບໍ່ໄຫວແລ້ວເນາະ ນ້ອງປາເພິ່ນ ໃຫ້ຊ່າງເຈາະນ້ຳບາດານເພິ່ນມາເຈາະນ້ຳໃຫ້ນ້ອງເພິ່ນເນາະ. ຕອນນີ້ນ້ອງຫວາ ນ້ອງປາເພິ່ນກໍ ນ້ອງໆເພິ່ນກໍກຳລັງແກ່ນ້ຳມາຢູ່ເນາະ ພາກັນຂັບລົດແກ່ນ້ຳມາໃຫ້ຊ່າງເພິ່ນ. ສຽງມັນກະຊິລົບກວນແດ່ເດີເນາະ ເພາະວ່າສຽງຈັກທາງນ້ຳສ້າງບາດານເຮົາກະຄ່ອນຂ້າງດັງຫັ້ນນະ. ເຮືອນນີ້ກະຍັງເຮັດຫົວບັນໄດບໍ່ແລ້ວເນາະ ພໍ່ແມ່ພີ່ນ້ອງ. ສຽງກໍດັງດັງເນາະ. ມາພີ້ ວ່າຊິຖາມນີ້ ພີ້ ມາພີ້ ມາພີ້ ພຸ້ນມັນດັງໂພດ. ເອີ ບັດນີ້ມັກບໍ່ນັ້ນບໍ່? ອໍ ຕະກີ້ເພິ່ນວ່າຊິເອົາ ອໍ ຕະກີ້ວ່າຊິເອົາບ່ອນນີ້ ມັນໃກ້ທາງພຸ້ນເນາະ. ພໍດີວ່າຢາກໄດ້ບ່ອນນັ້ນ. ອໍ ເດ້ ຊ່າງເພິ່ນເມືອເບິດແລ້ວບໍ່ ຊ່າງເພິ່ນ? ໂອ້ ຊິວ່າຊິໃຫ້ເພິ່ນເຮັດຫົວບັນໄດໃຫ້ອີກນີ້ແຫຼະ ເພາະວ່ານີ້ ເອົາໃສ່ເຮືອນນັ້ນຊ່າງເພິ່ນເດ້. ອໍ ເຮືອນຊ່າງເພິ່ນພຸ້ນ. ໂດຍ ສະບາຍດີ ນ້ອງຫວາ ນ້ອງປາເພິ່ນເນາະ. ໂອ້ ກຳລັງໄປເອົານ້ຳ. ສະບາຍດີແມ່. ສະບາຍດີ ສະບາຍດີ. ໂອ້ ໄປເອົານ້ຳເນາະທາງນັ້ນ. ເຮືອນເພິ່ນກະຍັງບໍ່ໄດ້ຂຶ້ນເນາະ ພໍ່ແມ່ພີ່ນ້ອງ ເພິ່ນກະບໍ່ທັນໄດ້ຂຶ້ນ. ຕອນນີ້ກະແລ້ວແລ້ວແຫຼະ ແຕ່ຊ່າງເພິ່ນກະກຳລັງເຮັດຫົວບັນໄດມັນເນາະ ກຳລັງເຮັດຫົວບັນໄດຂຶ້ນນີ້ແຫຼະ ເພາະວ່າເພິ່ນກະກຳລັງຊິແລ້ວນີ້ເນາະພີ່ນ້ອງ. ທາງນີ້ກະບ່າວຕ້າກະປ່ອຍໄວ້ໃຫ້ເພິ່ນເຮັດຊານຄືເວົ້າແຫຼະ. ດຽວຊິພາຂຶ້ນໄປເບິ່ງເທິງເຮືອນເນາະ ພໍ່ແມ່ພີ່ນ້ອງ. ດຽວຊິພາຂຶ້ນໄປເບິ່ງຂ້າງເທິງ. ນີ້ເສົາເພິ່ນກະໄດ້ໃສ່ເປັນທີ່ຮຽບຮ້ອຍແລ້ວເນາະ. ໂອ້ ເອົາ ດຽວບ່າວຕ້າຊິພາຂຶ້ນໄປເບິ່ງເທິງເຮືອນ. ໂອ້ ອັນນີ້ດຽວບ່າວຕ້າຊິໃຫ້ເພິ່ນເອົາຜ້າເນາະ ຜ້າມ່ານມາຂັງ. ໂອ້ ທ່ານທີ່ໄດ້ເອົາເຂົ້າມາກິນແລ້ວນີ້. ສະບາຍດີຮະ? ສະບາຍດີ. ໂອເຄເນາະ ຕອນນີ້ເພິ່ນກໍໄດ້ອັນນັ້ນແລ້ວ ມອດຈັກແລ້ວພີ່ນ້ອງເອີຍ. ໂອ້ ເນາະ ພາກັນຂົນນ້ຳ ອຶກກະທຶກນຶກນອງ ອັນເຂົານ້ອງຫວາເພິ່ນກໍໄດ້. ຈັ່ງໃດ ເມື່ອຍບໍ່? ໂອ້ຍ ເມື່ອຍເພິ່ນວ່າ. ໂອ້ຍ ນ້ອງໆເພິ່ນກໍຫຼິ້ນແຊວໆຢູ່ ເມື່ອຍເນາະ. ກະຈັ່ງໃດ ແບບ ຈື່ຢູ່ບໍ່ ອັນວ່າຊື່ຜູ້ທີ່ຊ່ອຍເຮືອນຊ່ອຍຫຍັງນະ? ບໍ່ຈື່ເດີ ອ້າຍຊິບອກອີກເທື່ອໜຶ່ງ. ຄົນຕະບິດເນາະ ເພິ່ນກະຊື່ແມ່ນ້ອຍ ແມ່ນ້ອຍເພິ່ນຢູ່ອົດສະຕາລີ ແມ່ນ້ອຍນີ້ ແລ້ວກະລຸງນິຍົມ ຄົນໄທ ລຸງນິຍົມນີ້ ແລ້ວກະອ້າຍວຽງຄອນແກ້ວນີ້ ກະເພິ່ນກະຢູ່ຢູໂຣບພຸ້ນແຫຼະ ອ້າຍວຽງຄອນແກ້ວນີ້ ແລ້ວກະມີລຸງໄກ່ ແມ່ບົວ ແມ່ກຸ້ງເດີ. ໂດຍ ກະເພິ່ນກະເຂົ້າມາຊ່ວຍເລື່ອງເຮືອນ ເລື່ອງນ້ຳຊຸມນ້ຳສ້າງຈົນວ່າແລ້ວເນາະ. ລຸງນິຍົມນີ້ກໍໄດ້ ໂອ້ ກະເພິ່ນກະເປັນຄົນດີ ມີນ້ຳໃຈເບິດສູ່ຜູ້ສູ່ຄົນ ເພິ່ນກໍໄດ້ ຈັ່ງໃດກະຂອບບຸນຂອບຄຸນເພິ່ນອີກເທື່ອໜຶ່ງ. ໂດຍ ຂອບຄຸນຫຼາຍໆເດີ ຂໍໃຫ້ເພິ່ນລ່ຳລວຍ ສຸກໄຂ້ໄດ້ໜາວເດີ ຄົນເຈັບ. ໂດຍ ກະບໍ່ ນ້ອງເພິ່ນກະຈັກຊິວ່າຈັ່ງໃດເນາະ ກະຈັ່ງໃດກະດີອົກດີໃຈຫຼາຍເນາະ ວ່າເນາະ. ໂດຍ ກະນີ້ກະໃຫ້ສູ້ໆ ຄືວ່າ ຈັ່ງຊັ້ນກໍມີແຕ່ມື້ອື່ນຊິເຂົ້າມາອັບເດດ ເຂົ້າມາສະຫຼຸບໃໝ່ ບາດນີ້ວ່າຄືຊິແລ້ວສົມບູນແຫຼະ ມື້ອື່ນນີ້ເນາະ ຄິດວ່າຊິແລ້ວສົມບູນແຫຼະ. ມື້ນີ້ນ້ຳສ້າງກໍເພິ່ນກໍໄດ້ ຕອນນີ້ເພິ່ນກໍໄດ້ມອດຈັກແລ້ວເນາະ. ຕອນນັ້ນ ໂອ້ຍ ສາລະວົນວຸ່ນວາຍຂະໜາດ ພໍ່ແມ່ພີ່ນ້ອງ ຂົນນ້ຳແຊວແຊເນາະ. ຈັ່ງຊັ້ນກໍສະບາຍດີ ບາດນີ້ຊິໄດ້ເມືອແລ້ວ. ຈ້າ ຈ້າ ສະບາຍດີ. ກໍໂອເຄເນາະ ບ່າວຕ້າກໍໄດ້ໂອ້ໄດ້ລົມກັບນ້ອງຫວາ ແລ້ວກໍກັບປ້າເພິ່ນເປັນທີ່ຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງ. ກໍໄດ້ຖາມທາງຜູ້ໃຫຍ່ເພິ່ນ ກໍຄືປ້າເພິ່ນແຫຼະ. ແລກໆເນາະ ບ່າວຕ້າກໍຄິດວ່າເລື່ອງຂຶ້ນເຮືອນນີ້ມັນຊິງ່າຍຄືນ້ອງຫວາເພິ່ນເວົ້າ ແຕ່ແທ້ຈິງກໍ ໂອ້ ກໍມີໝໍພຸ້ມໝໍພາມ ມີໝໍສູດຄືກັນ ພໍ່ແມ່ພີ່ນ້ອງ. ປ້າເພິ່ນວ່າຕ້ອງໄດ້ໄປເຊົ່າມີດເຊົ່າຫຍັງເນາະ ຍາວໆ ແລ້ວກໍໄດ້ຂ້າເປັດຂ້າໄກ່ຄືກັນ. ກໍຈັ່ງໃດກໍບ່າວຕ້າກໍຊິລໍເຂົ້າມາເບິ່ງມື້ອື່ນເນາະ. ບ່າວຕ້າກໍຢາກຮູ້ຢາກເຫັນຄືກັນນະ ວ່າຮີດຄອງທາງບ້ານທາງເມືອງເພິ່ນຊິແຕກຕ່າງກັນແບບໃດເນາະ ກັບທາງບ້ານທາງເມືອງຂອງບ່າວຕ້າ. ດຽວມື້ອື່ນກະພາພໍ່ແມ່ພີ່ນ້ອງເຂົ້າມາຕິດຕາມຮັບຊົມ ເຂົ້າມາອັບເດດເບິ່ງນຳກັນອີກເທື່ອໜຶ່ງ. ເລື່ອງນ້ຳສ້າງນີ້ກະຖືວ່າຊ່າງເພິ່ນກະມອດເຄື່ອງມອດຈັກແລ້ວເນາະ. ຕອນນີ້ເພິ່ນກະໄດ້ເຈາະແລ້ວແຫຼະ ກະຍັງປະກອບເລື່ອງໂຕສູບມັນເນາະ ກ້ານສູບກ້ານຫຍັງ ເອົາແປັບເອົາທໍ່ລົງ ພໍ່ແມ່ພີ່ນ້ອງ. ດຽວຈັ່ງໃດກະບ່າວຕ້າກະຄືຊິບໍ່ໄດ້ຢູ່ເບິ່ງຈົນເພິ່ນເຮັດເສັດສິ້ນຈົນແລ້ວຈົນທົ່ວເນາະ ເພາະວ່າມັນກະຊິຄ່ຳນະ ໄລຍະຈາກທາງເມືອນີ້ກໍ ໂອ້ ໄກພໍສົມຄວນ ພໍ່ແມ່ພີ່ນ້ອງ. ມີແຕ່ມື້ອື່ນເນາະ ບ່າວຕ້າມາຂຶ້ນເຮືອນນ້ອງຫວາ ແລ້ວກໍຈັ່ງຊິສູບ ຈັ່ງຊິຍວກໃຫ້ພໍ່ແມ່ພີ່ນ້ອງເບິ່ງວ່ານ້ຳມັນຊິອອກຄ່ອຍອອກແຮງສ່ຳໃດ ນ້ຳມັນຊິໃສບໍ່. ດຽວຈັ່ງໃດກໍຖ້າເບິ່ງຖ້າຊົມນຳກັນເດີ ພໍ່ແມ່ພີ່ນ້ອງ. ເລື່ອງເຮືອນເລື່ອງຫຍັງນີ້ກໍຖືວ່າແລ້ວແລ້ວເນາະ ຍັງແຕ່ຫົວຄັນໄດບາດນີ້. ແຕ່ມື້ນີ້ຊ່າງເພິ່ນກໍກຳລັງເລັ່ງມືເຮັດຫົວຄັນໄດຢູ່ ເພາະວ່າມື້ອື່ນຫັ້ນນະ ເຮົາຕ້ອງມີຫົວບັນໄດເນາະ ຊິຂຶ້ນເຮືອນ. ຈັ່ງໃດອັນ ຖ້າຫົວບັນໄດບໍ່ແລ້ວນີ້ ມັນກໍຊິຂຶ້ນເຮືອນບໍ່ໄດ້ ຄືວ່າແຫຼະເນາະ. ກະບັດນີ້ກະເນາະ ບ່າວຕ້າກະຊິໄດ້ຂໍໂຕກັບເນາະ. ບັດນີ້ກະຊິໄດ້ຂໍໂຕລາພີ່ລານ້ອງເມືອແຫຼະ. ກະຈັ່ງໃດກະຕ້ອງຂໍຂອບຄຸນຂອບຄຸນເນາະ ລຸງນິຍົມຫຼາຍໆເດີເນາະ ທີ່ຍື່ນມືເຂົ້າມາຊ່ວຍນ້ອງຫວາເພິ່ນ ແຕ່ເລື່ອງດິນພຸ້ນແຫຼະ ພໍ່ແມ່ພີ່ນ້ອງ ເລື່ອງດິນ ເລື່ອງເຮືອນເນາະ ແລ້ວກະນ້ຳຊຸມນ້ຳສ້າງ ຈົນວ່າແລ້ວເສັດສິ້ນສົມບູນຄືກັນເພິ່ນກະໄດ້. ແຕ່ມື້ນີ້ບ່າວຕ້າກະເລື່ອງນ້ຳສ້າງນີ້ກະໄດ້ສັ່ງຊ່າງເພິ່ນເຂົ້າມາທັງໃຫ້ເປັນທີ່ຮຽບຮ້ອຍແລ້ວເດີເນາະ. ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນເນາະ ແມ່ນ້ອຍເນາະ ແຕ່ເພິ່ນກໍຢູ່ອົດສະຕາລີ ແມ່ນ້ອຍນີ້ ແລ້ວກໍອ້າຍວຽງຄອນແກ້ວເນາະ ເພິ່ນກໍຢູ່ຢູໂຣບ ອ້າຍວຽງຄອນແກ້ວ ແລ້ວກໍລຸງນິຍົມ ລຸງນິຍົມນີ້ກໍຄົນໄທເນາະ ຢູ່ໂຄລາດ ລຸງນິຍົມເພິ່ນເປັນຄົນໂຄລາດ ແລ້ວກໍລຸງໄກ່ເນາະ ລຸງໄກ່ ແມ່ບົວ ແມ່ກຸ້ງນີ້ ເພິ່ນກໍເປັນຄົນຝັ່ງໄທນີ້ແຫຼະ ພໍ່ແມ່ພີ່ນ້ອງ. ກໍຈັ່ງໃດກໍຕ້ອງຂໍຂອບບຸນຂອບຄຸນເພິ່ນຫຼາຍໆເນາະ ທີ່ຍື່ນມືເຂົ້າມາຊ່ວຍເລື່ອງເຮືອນເລື່ອງຫຍັງຈົນວ່າແລ້ວເນາະ ຈົນວ່າ ຈົນຮອດຈຸດນີ້ ນ້ອງຫວາເພິ່ນກໍຖ້າບໍ່ມີຊຸມເພິ່ນຍື່ນມືເຂົ້າມາຊ່ວຍນີ້ ກໍບໍ່ຮູ້ວ່າເນາະ ຊີວິດນ້ອງຫວາເພິ່ນຊິໄດ້ມາຮອດຈຸດນີ້ຫຼືບໍ່ ຊິເປັນຈັ່ງໃດເນາະ. ບ່າວຕ້າກໍດີອົກດີໃຈນຳເພິ່ນຫຼາຍໆ. ດຽວຈັ່ງໃດມື້ອື່ນເນາະ ບ່າວຕ້າກໍຈັ່ງຊິເຂົ້າມາອີກເທື່ອໜຶ່ງ ຈັ່ງຊິສະຫຼຸບອີກເທື່ອໜຶ່ງເນາະ ພໍ່ແມ່ພີ່ນ້ອງ. ບັດນີ້ກໍຕ້ອງຂໍຂອບບຸນຂອບຄຸນເນາະ ທຸກໆຄົນທີ່ເຂົ້າມາຕິດຕາມຮັບຊົມຊ່ອງບ່າວຕ້າແຕ່ຕົ້ນຈົນຈົບເນາະ ແລ້ວກໍເຂົ້າມາເປັນກຳລັງໃຈໃຫ້ບ່າວຕ້າຕະຫຼອດມາເນາະ ພໍ່ແມ່ພີ່ນ້ອງ ແລ້ວກໍບໍ່ກົດຂ້າມໂຄສະນາຂອງບ່າວຕ້າ ພໍ່ແມ່ພີ່ນ້ອງ. ກໍຊິໄດ້ຂໍຈົບຄລິບແລ້ວເນາະ ກໍຊິໄດ້ຂໍກ່າວຄຳວ່າສະບາຍດີ.